ເກົ້າ. ແຖວທີສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລະ ແຕ່ລະແຖວມັນຈະແຕກຕ່າງກັນເນາະ ແລ້ວແຕ່ຈຳນວນຄຳ ສຳນວນທີ່ເຮົາເລືອກມາເປັນຄຳສັບໃນບົດກາບກອນເນາະ. ແລະ ບັດນີ້ມາເຂົ້າຂໍ້ທີສອງ ປະໂຫຍກຫຼາຍ